ພີ່ນ້ອງ ທັກທາຍສະບາຍດີ. ເບິ່ງໄກ່ຂ້ອຍຍາມແລງໆ ຫາກິນ ກຸກໆໆໆ ຜູ້ ພີ່ນ້ອງເອີຍ ຜູ້ ພໍ່ພັນ ນີ້ລູກເຕົ້າມັນ ງອດໆ ພີ່ນ້ອງ ຜູກຂັນໃຫ້ພວກເຈົ້າເບິ່ງນະພີ່ນ້ອງ ຈຸກໆໆໆ ຫາເລາະກິນແຄມທາງເດີ ລົດຢ້ຽມມຶງນະ ຈະບອກໃຫ້. ນີ້ລະພີ່ນ້ອງ ຢູ່ປະເທດໄທ ຢູ່ທີ່ລະຍອງພີ່ນ້ອງ. ຂ້ອຍກໍລ້ຽງໄກ່ຕາມປະສານີ້ແຫຼະພີ່ນ້ອງເອີຍ ບ່ອນຢູ່ບ່ອນເຊົາຂ້ອຍກະ ນີ້ກະສວນຂ້າງໆ ພີ່ນ້ອງກະ ເພິ່ນກະທຳງານທຳການ ພີ່ນ້ອງເອີຍ. ນີ້ປ່າຢົງປ່າຢາງ ນີ້ຖະໜົນຫົນທາງທີ່ຊອຍບ່ອນໜ້າບ້ານຂ້ອຍ ພີ່ນ້ອງເອີຍ. ນີ້ລະ ຊິຖ່າຍໃຫ້ພີ່ນ້ອງເບິ່ງ FC ເຫັນກໍກົດໄລກົດແຊ. ນີ້ລະ ນີ້ທະລຸອອກແທ່ນປະປາພຸ້ນແຫຼະພີ່ນ້ອງ ຂອງໃຜ ພີ່ນ້ອງເອີຍ. ນີ້ລະ ບ່ອນຂ້ອຍຢູ່ ບ້ານຂ້ອຍຢູ່ກໍນີ້. ມື້ແລງຂ້ອຍກໍຊິມາບຸກສວນນ້ອຍນີ້ອີກ ມື້ແລງສີດຢາພີ່ນ້ອງເອີຍ ຕຽມໄວ້ນີ້ ເຕີມຢາເຕັມຖັງພີ່ນ້ອງ. ນີ້ລະ ບ່ອນຢູ່ບ່ອນເຊົາ ບ້ານຫຼັງເກົ່າໆ. ນີ້ລະພີ່ນ້ອງ FC ເຫັນກໍກົດໄລກົດແຊ. ໂອ້ ທ້ອງຟ້າເປັນຈັ່ງໃດພີ່ນ້ອງ ຄືຊິມືດໆ ໃນເວັນນີ້ກໍຕົກອີກ. ໂອ້ ຊ່ວງບ່າຍພີ່ນ້ອງເອີຍ ສີດຢາໄດ້ສາມຖັງໜຶ່ງ ວ່າຊິສີດຖັງທີສີ່ ຢ້ານບໍ່ແລ້ວພີ່ນ້ອງ. ນີ້ລະ ມື້ແລງກໍຊິມາເບິ່ນຕໍ່ສວນນ້ອຍ ກາງເວັນເບິ່ນສວນໃຫຍ່ພີ່ນ້ອງເອີຍ ຄູ່ໃຈຂ້ອຍ. ນີ້ໝາກພິກຂ້ອຍພີ່ນ້ອງເອີຍ ນີ້ ເບິ່ງຂ້ອຍປູກເດ້ພີ່ນ້ອງ ປູກມາກັບມື ໝາກກັບເປົ້າ ພໍໄດ້ກິນ ພໍໄດ້ກິນພີ່ນ້ອງ. ບໍ່ເຖິງຂັ້ນວ່າຂາຍພີ່ນ້ອງ ພໍໄດ້ກິນນີ້ ໝາກພິກຂີ້ໜູ ກໍໜໍ່ມົງໜໍ່ໄມ້ຂ້ອຍປູກ ບໍ່ທັນຮອດປີພີ່ນ້ອງ ໄດ້ກິນໜໍ່ເສີຍພີ່ນ້ອງເອີຍ ໜໍ່ໄມ້ໄຜ່ ໄຜ່ຫວານ. ນີ້ໝາກຖົ່ວແຮ່ພີ່ນ້ອງ ຂ້ອຍປູກນີ້ ມີຢູ່ສີ່ຕົ້ນຫ້າຕົ້ນ ຕົ້ນໝາກຫຸ່ງຕົ້ນນັ້ນກໍກຳລັງດອກພີ່ນ້ອງ. ໂອ້ ຄືເວົ້າແລ້ວຄົນດຸຄົນໝັ່ນ ຢູ່ໃສກໍມີແຕ່ເຄື່ອງປູກເຄື່ອງຝັງພີ່ນ້ອງເອີຍ. ວ່າຊັ້ນໄດ໋ ຍ້ອງເຈົ້າຂອງເອງອີກພີ່ນ້ອງ ບໍ່ຍ້ອງເຈົ້າຂອງຈັກຊິຍ້ອງໃຜພີ່ນ້ອງເອີຍ. ຂ້ອຍກໍປູກໄປຕາມປະສານີ້ແຫຼະ. ມາເບິ່ງໝາກແຕງຂ້ອຍດູພີ່ນ້ອງ ປູກແຕ່ເຫິງແລ້ວ ມັນເປັນຈັ່ງໃດດຽວນີ້ ຄືມາງ່ວມເຫງົາແທ້ພີ່ນ້ອງເອີຍ. ປ້າ ເບິ່ງໄປເຮັດອັນໃບໝາກນາວ ເສົາໝາກນາວໄຕ້ຂ້ອຍ ເບິ່ງເອົາເບິ່ງນີ້. ປ້າ ໂທ້ ມີໝາກມີລູກບໍ່ພີ່ນ້ອງ? ຂ້ອຍບໍ່ໄດ້ເບິ່ງ. ໂອ້ ມີຢູ່ພີ່ນ້ອງ ມີ ມີ ມາລັກໝາກນີ້ແຫຼະ ເບິ່ງດູ ນີ້ພີ່ນ້ອງນີ້ ເບິ່ງດູ ເພິ່ນກໍລັກໝາກໄດ໋ພີ່ນ້ອງເອີຍ. ມີນີ້ໃສ່ແດ່ພີ່ນ້ອງ ຢ່າວ່ານະ ໝາກດຽວໝາກໂທນ ໂອ້ ເປັນໄປບໍ່ໄດ້ດອກຫວາພີ່ນ້ອງເອີຍ. ໂອ້ ອາດຈະເປັນໝາກດຽວເລີຍພີ່ນ້ອງເອີຍ. ແມ່ນມັນໃຫຍ່ພີ່ນ້ອງ. ນີ້ລະ ກໍບໍ່ມີຫຍັງຫຼາຍ ຢາກກໍພໍໄດ້ຄົບໄດ້ກິນນິດໜ້ອຍພີ່ນ້ອງເອີຍ. ໄກ່ການາຫຸ່ງກະນີ້ລະ. FC ເຫັນກໍກົດໄລກົດແຊ ຂໍຝາກຄລິບແດ່. ບາຍບາຍ ຮັກ FC ທຸກຜູ້ທຸກຄົນ. ຖ້າໃຜມັກຄລິບນີ້ກໍກົດໄລກົດແຊແດ່ເດີ.